ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະເລົ່າກ່ຽວກັບສະຖານະການຕ່າງໆ ທີ່ມັນກຳລັງເກີດຂຶ້ນໃນຕາເວັນອອກກາງ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ ທ່ານຜູ້ຊົມ. ສຳລັບສົງຄາມທີ່ມັນກຳລັງດຳເນີນໄປຢູ່ໃນພູມິພາກຕາເວັນອອກກາງ, ໂດຍສະເພາະແມ່ນສົງຄາມລະຫວ່າງສະຫະລັດອາເມລິກາບວກອິດສະຣາເອວ ທີ່ກຳລັງຕໍ່ສູ້ກັບອີຣານຢູ່ນັ້ນ, ຂ້າພະເຈົ້າຄິດວ່າສົງຄາມນີ້ມັນມີຫຼາຍຈຸດທີ່ໜ້າສົນໃຈ ແລະ ຂ້າພະເຈົ້າເອງກໍຄິດວ່າສົງຄາມນີ້ມັນບໍ່ຍຸຕິທຳກັບປະເທດອີຣານແມ້ແຕ່ໜ້ອຍດຽວ ທ່ານຜູ້ຊົມ. ແລະ ຂ້າພະເຈົ້າຢາກຈະຊີ້ໃຫ້ບັນດາທ່ານເຫັນກ່ຽວກັບຈຸດທີ່ໜ້າສົນໃຈໃນບາງດ້ານ ຕາມທັດສະນະ, ຕາມມຸມມອງຂອງຂ້າພະເຈົ້າມີດັ່ງນີ້ ທ່ານຜູ້ຊົມ. ສຳລັບສາເຫດທີ່ພາໃຫ້ເກີດສົງຄາມຄວາມຂັດແຍ່ງລະຫວ່າງສະຫະລັດອາເມລິກາບວກອິດສະຣາເອວ ທີ່ຕໍ່ສູ້ກັບອີຣານນັ້ນ, ເຫດຜົນກໍສືບເນື່ອງມາຈາກການທີ່ອິດສະຣາເອວ ແລະ ອາເມລິການັ້ນ ໄດ້ກ່າວຫາໃຫ້ປະເທດອີຣານວ່າ ອີຣານນັ້ນມີອາວຸດຮ້າຍແຮງໄວ້ໃນຄອບຄອງ, ມີອາວຸດຮ້າຍແຮງ ຫຼືວ່າມີອາວຸດທີ່ມີອານຸພາບທຳລາຍລ້າງສູງໄວ້ໃນຄອບຄອງ. ຍິ່ງໄປກວ່ານັ້ນ, ອາວຸດເຫຼົ່ານັ້ນແມ່ນມີພິໄສຍິງໄກເຖິງອິດສະຣາເອວ, ເຊິ່ງອາເມລິກາ ແລະ ອິດສະຣາເອວເຫັນວ່າມັນສ່ຽງ ແລະ ກໍມັນເປັນໄພຄຸກຄາມຕໍ່ຄວາມໝັ້ນຄົງຂອງປະເທດອິດສະຣາເອວ ແລະ ປະເທດພັນທະມິດອື່ນໆຂອງສະຫະລັດອາເມລິກາໃນພູມິພາກຕາເວັນອອກກາງ. ອັນທີສອງ, ອາເມລິກາກັບອິດສະຣາເອວນັ້ນ ພະຍາຍາມກ່າວຫາໃຫ້ປະເທດອີຣານວ່າ ອີຣານນັ້ນພະຍາຍາມຜະລິດອາວຸດ ຫຼືວ່າພະຍາຍາມຄອບຄອງອາວຸດນິວເຄລຍໄວ້ກັບຕົນເອງ. ທັງນີ້ກໍເພື່ອນາບຂູ່ປະເທດເພື່ອນບ້ານ ຫຼືວ່າປະເທດໃນອ່າວນັ້ນເອງ ທ່ານຜູ້ຊົມ. ເຊິ່ງໃນຄວາມເປັນຈິງແລ້ວ ອີຣານນັ້ນກໍປະຕິເສດມາໂດຍຕະຫຼອດກັບຂໍ້ກ່າວຫາເຫຼົ່ານີ້. ນອກຈາກນັ້ນ, ອີຣານເອງກໍຍັງໄດ້ປະຕິເສດມາໂດຍຕະຫຼອດວ່າ ອາວຸດຕ່າງໆທີ່ປະເທດອີຣານມີນັ້ນ, ອີຣານບໍ່ໄດ້ມີໄວ້ເພື່ອຮຸກຮານ ຫຼືວ່າເພື່ອໂຈມຕີຊາດອື່ນ, ແຕ່ອີຣານມີອາວຸດເຫຼົ່ານີ້ໄວ້ກໍເພື່ອປົກປ້ອງ, ເພື່ອປ້ອງກັນຕົນເອງ, ໄວ້ຄອຍປ້ອງກັນຈາກຊາດນັກລ່າອານານິຄົມຊາດອື່ນ ທີ່ຈະເຂົ້າມາຮຸກຮານປະເທດອີຣານນັ້ນເອງ ທ່ານຜູ້ຊົມ. ໃນໄລຍະຜ່ານມານັ້ນ, ພວກເຮົາຈະເຫັນຂະບວນການການເຈລະຈາລະຫວ່າງສະຫະລັດອາເມລິກາກັບອີຣານມາໂດຍຕະຫຼອດ, ແຕ່ການເຈລະຈານັ້ນກັບບໍ່ປະສົບຜົນສຳເລັດ. ເຫດຜົນທີ່ການເຈລະຈາບໍ່ປະສົບຜົນສຳເລັດນັ້ນ ກໍສືບເນື່ອງມາຈາກການທີ່ອາເມລິການັ້ນຕັ້ງເງື່ອນໄຂ ຫຼືວ່າຕັ້ງຂໍ້ສະເໜີໃຫ້ກັບອີຣານນັ້ນສູງຈົນເກີນໄປ, ຈົນວ່າຂໍ້ສະເໜີເຫຼົ່ານັ້ນບໍ່ສາມາດທີ່ຈະເປັນທີ່ຍອມຮັບຂອງອີຣານໄດ້. ເພາະຂໍ້ສະເໜີເຫຼົ່ານັ້ນມັນບໍ່ສາມາດນຳໄປຈັດຕັ້ງປະຕິບັດໄດ້ຈິງ. ໃນທາງກັບກັນ, ອີຣານກັບເຫັນວ່າຂໍ້ສະເໜີດັ່ງກ່າວນັ້ນ ມັນເປັນການມັດມືສົບປະເທດອີຣານດີໆນີ້ເອງ ທ່ານຜູ້ຊົມ. ເຮັດຈັ່ງໃດລະບາດນີ້? ເມື່ອອີຣານບໍ່ຍອມຮັບ, ເມື່ອອາເມລິກາພະຍາຍາມຊູຊີທີ່ຈະເອົາຊະນະປະເທດອີຣານນັ້ນ, ມັນກໍຕ້ອງເກີດສົງຄາມໃນທີ່ສຸດນັ້ນເອງ ທ່ານຜູ້ຊົມ. ແລະ ຜົນສຸດທ້າຍກໍດັ່ງທີ່ພວກເຮົາເຫັນນີ້ແຫຼະ ທ່ານຜູ້ຊົມ, ກໍເກີດສົງຄາມລະຫວ່າງອີຣານກັບອາເມລິກາ ແລະ ອິດສະຣາເອວຈົນໄດ້. ອັນນັ້ນຄືສາເຫດທີ່ມັນກໍ່ໃຫ້ເກີດສົງຄາມ. ກໍລະນີຖັດມາກໍຄື ຫຼັງຈາກທີ່ເກີດສົງຄາມແລ້ວ, ມັນກໍເກີດມີການສູນເສຍລະຫວ່າງອາເມລິກາ, ອິດສະຣາເອວກັບອີຣານຢ່າງຫຼີກລ່ຽງບໍ່ໄດ້. ເຖິງແມ່ນວ່າອາເມລິການັ້ນຈະບໍ່ສູນເສຍໃນແຜ່ນດິນໃຫຍ່ ຫຼືວ່າແຜ່ນດິນເກີດຂອງຕົນເອງກໍຕາມ, ແຕ່ຜົນປະໂຫຍດຕ່າງໆຂອງອາເມລິກາຢູ່ໃນພູມິພາກຕາເວັນອອກກາງນັ້ນ ກໍຖືກອີຣານຖະຫຼົ່ມໃຫ້ຮາບຄາບເປັນໜ້າກອງໄປຕາມໆກັນ, ໂດຍສະເພາະແມ່ນບັນດາຖານທັບຕ່າງໆຂອງອາເມລິກາທີ່ຕັ້ງຢູ່ໃນປະເທດກາຕາ, ບາເຣນ, ຈໍແດນ, ຊາອຸດີອາຣາເບຍ, UAE ເປັນຕົ້ນ. ບັນດາປະເທດເຫຼົ່ານີ້ລ້ວນແລ້ວແຕ່ມີຖານທັບຂອງອາເມລິກາຕັ້ງຢູ່ທັງນັ້ນ, ກໍຖືກອີຣານຖະຫຼົ່ມໄປຕາມໆກັນ. ນອກຈາກນັ້ນ, ແຫຼ່ງຜົນປະໂຫຍດ ຫຼືວ່າແຫຼ່ງລາຍໄດ້ຂອງສະຫະລັດອາເມລິກາປະຈຳພູມິພາກຕາເວັນອອກກາງໃນແຕ່ລະແຫ່ງນັ້ນ ກໍຖືກອີຣານທຳລາຍເຊັ່ນດຽວກັນ. ຂະນະດຽວກັນ, ລັດທີ່ຖືກຍຶດຄອງໂດຍອິດສະຣາເອວນັ້ນ ກໍຖືກອີຣານຖະຫຼົ່ມໄປຕາມໆກັນ, ໂດຍສະເພາະຢູ່ກຸງເທວອາວີບ ແລະ ກຸງເຢຣູຊາເລັມທີ່ອິດສະຣາເອວຍຶດຄອງນັ້ນ ກໍຖືກຖະຫຼົ່ມໄປຕາມໆກັນ. ຜົນຕາມມາກໍເກີດມີການເສຍຊີວິດ ແລະ ຊັບສິນທັງສອງຝ່າຍ, ບໍ່ວ່າຈະເປັນຝ່າຍອິດສະຣາເອວ, ອາເມລິກາ, ກໍຄືຝ່າຍຂອງອີຣານ ກໍສູນເສຍໄປຕາມໆກັນ. ເວົ້າໄດ້ວ່າສົງຄາມນີ້ບໍ່ມີໃຜໄດ້ຫຍັງທັງສິ້ນ ທ່ານຜູ້ຊົມ. ອັນນັ້ນຄືຄວາມສູນເສຍທີ່ມັນເກີດຂຶ້ນ. ຖັດມາກໍລະນີທີສາມ ເວົ້າເລື່ອງພັນທະມິດ ຂອງທັງສອງຝ່າຍ, ບໍ່ວ່າຈະເປັນຝ່າຍຂອງອິດສະຣາເອວ ແລະ ອາເມລິກາ ແລະ ພັນທະມິດຂອງອີຣານ. ໃນກໍລະນີພັນທະມິດຂອງອາເມລິກາກັບອິດສະຣາເອວນັ້ນ ຕ່າງກໍລຽນໜ້າກັນອອກມາກ່າວປະນາມປະເທດອີຣານກັນຢ່າງຂະໜານໃຫຍ່, ບໍ່ວ່າຈະເປັນຢູ່ໃນບັນດາປະເທດຕາເວັນຕົກ ເຊັ່ນວ່າ ອັງກິດ, ຝຣັ່ງເສດ, ການາດາ, ອົດສະຕຣາລີ ເປັນຕົ້ນ, ລ້ວນແລ້ວແຕ່ລຽນໜ້າກັນອອກມາກ່າວປະນາມປະເທດອີຣານ ແລະ ລ່າສຸດ ນາຍົກລັດຖະມົນຕີເມີສຂອງເຢຍລະມະນີ ກໍໄດ້ອອກມາກ່າວປະນາມ ແລະ ຮຽກຮ້ອງໃຫ້ອີຣານນັ້ນ ຍຸຕິການໂຈມຕີປະເທດອິດສະຣາເອວ ແລະ ປະເທດພັນທະມິດອື່ນໆຂອງອິດສະຣາເອວທັນທີ, ເວົ້າວ່າການໂຈມຕີດັ່ງກ່າວນັ້ນມັນບໍ່ຍຸຕິທຳສຳລັບປະເທດອິດສະຣາເອວ. ແຕ່ໃນທາງກັບກັນ, ປະເທດອິດສະຣາເອວກັບສະຫະລັດອາເມລິການັ້ນ ກັບໄປໂຈມຕີປະເທດອີຣານກ່ອນ, ບໍ່ແມ່ນອີຣານໄປໂຈມຕີປະເທດອິດສະຣາເອວ ຫຼື ສະຫະລັດອາເມລິກາ ຫຼື ແຫຼ່ງຜົນປະໂຫຍດ ແລະ ກໍຖານທັບອາເມລິກາໃນພູມິພາກຕາເວັນອອກກາງກ່ອນ. ເພາະສະນັ້ນ, ຂໍ້ຮຽກຮ້ອງຂອງນາຍົກລັດຖະມົນຕີເຢຍລະມັນຄົນນີ້, ຂ້າພະເຈົ້າຄິດວ່າເຂົາໜ້າຈະພ້ຽນ, ເຂົາໜ້າຈະຄວາມຈຳເສື່ອມ ຫຼື ບໍ່ກະຄວາມຄິດກ່ຽວກັບມະນຸດສະທຳ ແລະ ກະການເຄົາລົບກົດໝາຍລະຫວ່າງປະເທດຂອງເຂົານັ້ນ ໜ້າຈະຜິດພ້ຽນໄປແລ້ວ, ທ່ານຜູ້ຊົມ, ຈຶ່ງເຮັດໃຫ້ພວກເຂົາເຫຼົ່ານັ້ນອອກມາສະແດງອາການສະໜັບສະໜູນອິດສະຣາເອວ ແລະ ສະຫະລັດອາເມລິກາຢ່າງອອກໜ້າອອກຕາໃນລັກສະນະແບບນີ້. ຂະນະດຽວກັນ, ບັນດາຜູ້ນຳຊາດຕາເວັນຕົກເຫຼົ່ານີ້ ກໍບໍ່ເຄີຍອອກມາກ່າວປະນາມປະເທດສະຫະລັດອາເມລິກາ ແລະ ລັດຍຶດຄອງຂອງອິດສະຣາເອວແມ້ແຕ່ໜ້ອຍດຽວ, ທັງໆທີ່ອາເມລິກາກັບອິດສະຣາເອວນັ້ນໄດ້ບຸກໂຈມຕີ ຫຼືວ່າໄດ້ຖະຫຼົ່ມອີຣານກ່ອນ, ເຮັດໃຫ້ປະເທດອີຣານໄດ້ເສຍຫາຍໜັກ ແລະ ຊີວິດຊັບສິນ, ພ້ອມທັງຜູ້ນຳລະດັບສູງຂອງອີຣານນັ້ນກໍເສຍຊີວິດໃນການໂຈມຕີຂອງອາເມລິກາ ແລະ ອິດສະຣາເອວ. ແຕ່ທັງຝຣັ່ງ, ອັງກິດ, ແຄນາດາ ແລະ ເຢຍລະມັນນັ້ນ ຕ່າງກໍປິດປາກງຽບ. ບາດວ່າອີຣານນັ້ນໂຕ້ກັບ ແລະ ຖະຫຼົ່ມອິດສະຣາເອວ ແລະ ຖານທັບຕ່າງໆຂອງອາເມລິກາ, ບັນດາປະເທດເຫຼົ່ານີ້ກັບອອກມາກ່າວປະນາມປະເທດອີຣານຢ່າງໜ້າຕາເສີຍ, ທ່ານຜູ້ຊົມ. ອັນນີ້ຂ້າພະເຈົ້າຄິດວ່າເປັນສິ່ງທີ່ຍອມຮັບບໍ່ໄດ້, ຖືວ່າມັນເປັນ double standard ຢ່າງສິ້ນເຊີງ, ທ່ານຜູ້ຊົມ, ຫຼືວ່າສອງມາດຕະຖານຢ່າງສິ້ນເຊີງ. ອີກດ້ານໜຶ່ງ, ບັນດາປະເທດອ່າວ ຫຼື ປະເທດມຸດສະລິມໃນອ່າວທັງຫຼາຍ, ກ່ອນທີ່ຈະເກີດສົງຄາມຄວາມຂັດແຍ່ງ ຫຼືວ່າເກີດສົງຄາມລະຫວ່າງອິດສະຣາເອວ, ອາເມລິກາ ຕໍ່ສູ້ກັບອີຣານນັ້ນ, ບັນດາປະເທດເຫຼົ່ານີ້ຕ່າງກໍໄດ້ອອກມາຢັ້ງຢືນໜັກ, ຢັ້ງຢືນໜາວ່າ ຈະບໍ່ອະນຸຍາດໃຫ້ສະຫະລັດອາເມລິກາ ແລະ ອິດສະຣາເອວນັ້ນໃຊ້ນ່ານຟ້າ ຫຼືວ່າແຜ່ນດິນຂອງຕົນເອງນັ້ນໂຈມຕີປະເທດອີຣານ. ແລະ ທ້າຍທີ່ສຸດແລ້ວ, ເມື່ອເກີດສົງຄາມຄວາມຂັດແຍ່ງ, ບັນດາປະເທດເຫຼົ່ານີ້ກັບໜ້າມືເປັນຫຼັງມື ຫຼືວ່າປີ້ນລີ້ນອອກມາໃຫ້ການສະໜັບສະໜູນສະຫະລັດອາເມລິກາກັບອິດສະຣາເອວຢ່າງເຕັມທີ່. ມີຫຼາຍປະເທດ, ໂດຍສະເພາະແມ່ນຊາອຸດີອາຣາເບຍນັ້ນ, ມີແຫຼ່ງຂ່າວຈາກວົງໃນຂອງພວກເຂົາເອງໄດ້ກ່າວວ່າ, ກ່ອນເກີດສົງຄາມນັ້ນ, ເຈົ້າຊາຍແຫ່ງຊາອຸດີອາຣາເບຍນັ້ນ ໄດ້ໂທລະສັບໄປຫາໂດນັລ ທຣຳ ຫຼາຍຄັ້ງ ເພື່ອໃຫ້ໂດນັລ ທຣຳ ນັ້ນໂຈມຕີປະເທດອີຣານ. ແຕ່ທາງດ້ານການເມືອງໃນເວທີໂລກແລ້ວ, ເຈົ້າຊາຍອົງນີ້ພະຍາຍາມສະແດງໂຕເປັນກາງມາໂດຍຕະຫຼອດວ່າ ຈະບໍ່ສະໜັບສະໜູນໃຫ້ອາເມລິການັ້ນໂຈມຕີປະເທດອີຣານ. ແຕ່ລ່າສຸດນີ້ຊັດເຈນແລ້ວວ່າບັນດາປະເທດເຫຼົ່ານີ້, ໂດຍສະເພາະແມ່ນປະເທດທີ່ມີຖານທັບຂອງສະຫະລັດອາເມລິກາປະຈຳການຢູ່ນັ້ນ, ແມ່ນລຽງໜ້າກັນອອກມາໃຫ້ການສະໜັບສະໜູນອາເມລິກາ, ອິດສະຣາເອວ ແລະ ກ່າວປະນາມອີຣານຢ່າງເຕັມທີ່ ທີ່ຍິງຖະຫຼົ່ມຖານທັບອາເມລິກາຢູ່ໃນດິນແດນຂອງຕົນເອງ. ພວກເຂົາກັບປີ້ນມືຈາກໜ້າມືເປັນຫຼັງມືຢ່າງສິ້ນເຊີງ, ທ່ານຜູ້ຊົມ. ໝາຍຄວາມວ່າເຂົາເຂົ້າຂ້າງ ແລະ ກໍສະແດງໂຕເຂົ້າຂ້າງອາເມລິກາຢ່າງຊັດເຈນແລ້ວໃນເວລານີ້. ແລະ ສິ່ງໜຶ່ງອີກທີ່ຂ້າພະເຈົ້າສັງເກດເຫັນນັ້ນກໍຄື ບັນດາປະເທດພັນທະມິດຂອງອາເມລິກາ ແລະ ອິດສະຣາເອວທັງຫຼາຍ, ບໍ່ວ່າຈະເປັນປະເທດມຸດສະລິມທີ່ຢູ່ໃນອ່າວເປີເຊຍ ແລະ ກໍບັນດາປະເທດຕາເວັນຕົກທີ່ເປັນປະເທດພັນທະມິດຂອງອາເມລິການັ້ນ, ຕ່າງກໍລຽງໜ້າກັນອອກມາໃຫ້ການສະໜັບສະໜູນອາເມລິກາ ແລະ ອິດສະຣາເອວ. ມີຫຼາຍປະເທດ, ໂດຍສະເພາະແມ່ນຝຣັ່ງ, ອັງກິດນັ້ນ, ກໍໄດ້ອະນຸຍາດໃຫ້ອາເມລິການັ້ນໃຊ້ຖານທັບຂອງຕົນເອງຢູ່ໃນໄຊປຣັສ ມາຖະຫຼົ່ມ ຫຼືວ່າເປັນຖານປະຕິບັດການໂຈມຕີປະເທດອີຣານໄປເປັນທີ່ຮຽບຮ້ອຍແລ້ວ. ໝາຍຄວາມວ່າທັງອັງກິດ ແລະ ຝຣັ່ງເສດນັ້ນ ພ້ອມທີ່ຈະເຂົ້າຮ່ວມສົງຄາມ ກັບອາເມລິກາຕໍ່ສູ້ກັບອີຣານ. ອັນນັ້ນຄືພັນທະມິດຂອງອາເມລິກາກັບອິດສະຣາເອນ ທ່ານຜູ້ຊົມ. ໝາຍຄວາມວ່າພວກເຂົາເຫຼົ່ານີ້ລຽງໜ້າກັນອອກມາລຸມກິນໂຕປະເທດອີຣານໄປເປັນທີ່ຮຽບຮ້ອຍແລ້ວ ທ່ານຜູ້ຊົມ. ບັດນີ້ຂ້າພະເຈົ້າມາເບິ່ງພັນທະມິດຂອງປະເທດອີຣານ ທ່ານຜູ້ຊົມ. ສຳລັບພັນທະມິດຫຼັກໆຂອງປະເທດອີຣານນັ້ນກໍປະກອບມີ ຣັດເຊຍ, ຈີນ, ເກົາຫຼີເໜືອ ແລະ ປາກິສຖານ. ບັນດາປະເທດເຫຼົ່ານີ້ລ້ວນແຕ່ເປັນພັນທະມິດທີ່ໃກ້ຊິດກັບອີຣານ. ໃນໄລຍະຜ່ານມາ ຫຼືວ່າກ່ອນເກີດສົງຄາມນັ້ນ, ບັນດາປະເທດພັນທະມິດເຫຼົ່ານີ້ ໂດຍສະເພາະແມ່ນຈີນກັບຣັດເຊຍນັ້ນ ກໍໄດ້ພະຍາຍາມສົ່ງຄວາມຊ່ວຍເຫຼືອໃຫ້ກັບອີຣານມາໂດຍຕະຫຼອດ, ໂດຍສະເພາະແມ່ນກ່ຽວກັບການຊ່ວຍເຫຼືອອາວຸດຍຸດໂທປະກອນ, ບໍ່ວ່າຈະເປັນຍົນສູ້ຮົບ ແລະ ກໍເຄື່ອງປ້ອງກັນໄພທາງອາກາດ ຫຼື ລູກຈະຫຼວດ ປະມານນັ້ນ ທ່ານຜູ້ຊົມ. ກໍມີຫຼາຍປະເທດທີ່ສອງປະເທດນີ້ໄດ້ຄວາມຊ່ວຍເຫຼືອປະເທດອີຣານ. ນອກຈາກນັ້ນ, ສອງປະເທດນີ້ກໍຍັງໄດ້ໃຫ້ການຊ່ວຍເຫຼືອປະເທດອີຣານໃນການຊີ້ເປົ້າເພື່ອໂຈມຕີປະເທດທີ່ເປັນສັດຕູຂອງອີຣານ. ອັນນັ້ນຄືການອອກມາໃຫ້ຄວາມຊ່ວຍເຫຼືອປະເທດອີຣານຂອງພັນທະມິດຍັກໃຫຍ່ຈີນ ແລະ ຣັດເຊຍ. ແຕ່ຫຼັງຈາກເກີດສົງຄາມລະຫວ່າງສະຫະລັດອາເມລິກາກັບອີຣານແລ້ວ, ສອງປະເທດນີ້ກໍໄດ້ພະຍາຍາມຊ່ວຍເຫຼືອອີຣານທາງດ້ານການທູດ, ໂດຍສະເພາະສອງປະເທດນີ້ກໍໄດ້ມີການກ່າວປະນາມປະເທດອາເມລິກາ ແລະ ອິດສະຣາເອນຢູ່ໃນເວທີນານາຊາດ. ຂະນະດຽວກັນກໍພະຍາຍາມໃຫ້ສອງປະເທດນີ້ຫັນໜ້າກັນເຂົ້າມາໄກ່ເກ່ຍ ຫຼືວ່າແກ້ໄຂບັນຫາດ້ວຍສັນຕິວິທີ. ແຕ່ສິ່ງທີ່ເຮົາເຫັນມັນຜິດແປກໄປຢ່າງຊັດເຈນນັ້ນກໍຄື ປະເທດພັນທະມິດຂອງອາເມລິການັ້ນພະຍາຍາມຊ່ວຍເຫຼືອອາເມລິກາໃນທາງປະຕິບັດ, ແຕ່ພັນທະມິດຂອງອີຣານກັບພະຍາຍາມຊ່ວຍເຫຼືອທາງດ້ານການເມືອງຫຼາຍກວ່າທີ່ຈະຊ່ວຍເຫຼືອກັນຕໍ່ສູ້ທາງດ້ານກຳລັງທະຫານ. ອັນນີ້ເຮົາເຫັນສອງຢ່າງຢ່າງຊັດເຈນ, ແຕ່ຂ້າພະເຈົ້າເອງກໍບໍ່ຮູ້ວ່າສິ່ງໃດມັນຈະດີກວ່າກັນ. ເຊິ່ງຂ້າພະເຈົ້າຄິດວ່າຖ້າເປັນໄປໄດ້ ກໍຢາກໃຫ້ລົງພາກສະໜາມ ຮ່ວມສູ້ຮົບຄຽງບ່າຄຽງໄຫຼ່ນຳກັນ ໜ້າຈະເປັນການດີກວ່າ ທ່ານຜູ້ຊົມ. ທາງການທູດເຮົາກໍຊ່ວຍເຫຼືອກັນໄປ, ແຕ່ວ່າທາງພາກສະໜາມນີ້ເຮົາກໍຊ່ວຍເຫຼືອກັນໄປ. ແຕ່ການທີ່ຈະລົງໄປຊ່ວຍເຫຼືອກັນໃນພາກສະໜາມ ຫຼືວ່າຊ່ວຍກັນສູ້ຮົບແບບຄຽງບ່າຄຽງໄຫຼ່ກັນນັ້ນໄດ້, ມັນກໍຈະຕ້ອງມີຫຼາຍອົງປະກອບ, ເຊັ່ນວ່າ ອີຣານນັ້ນຕ້ອງຮ້ອງຂໍຄວາມຊ່ວຍເຫຼືອຈາກບັນດາປະເທດພັນທະມິດຂອງຕົນເອງ, ບໍ່ວ່າຈະເປັນຈາກຣັດເຊຍ, ຈາກຈີນ, ອີຣານຕ້ອງໄດ້ຮ້ອງຂໍຢ່າງເປັນທາງການ. ຫຼັງຈາກນັ້ນສອງປະເທດນີ້ຈຶ່ງຈະສາມາດເຂົ້າໄປຊ່ວຍເຫຼືອປະເທດອີຣານໄດ້ໃນທາງປະຕິບັດ. ອັນນັ້ນໜ້າຈະເປັນແນວນັ້ນ ທ່ານຜູ້ຊົມ. ແຕ່ໃນໄລຍະຜ່ານມານັ້ນ ຂ້າພະເຈົ້າກໍເຫັນວ່າອີຣານນັ້ນຍັງບໍ່ໄດ້ຮ້ອງຂໍຄວາມຊ່ວຍເຫຼືອຈາກປະເທດຈີນ ແລະ ຣັດເຊຍຈັກເທື່ອ ທ່ານຜູ້ຊົມ. ໜ້າຈະເປັນເພາະວ່າອີຣານນັ້ນຍັງຄິດວ່າຕົນເອງນັ້ນຍັງສາມາດຮັບມືກັບປະເທດອາເມລິກາ ຫຼືວ່າໝາໝູ່ພວກນີ້ໄດ້ກໍວ່າໄດ້ ທ່ານຜູ້ຊົມ. ເພາະສະນັ້ນ ອີຣານຈຶ່ງຍັງບໍ່ທັນໄດ້ຮ້ອງຂໍຄວາມຊ່ວຍເຫຼືອຈາກປະເທດຈີນ ແລະ ກໍຣັດເຊຍ ທ່ານຜູ້ຊົມ. ບັດນີ້ຫຼັງຈາກເກີດສົງຄາມແລ້ວ, ສິ່ງໜຶ່ງອີກທີ່ເປັນທີ່ຈັບຕາຂອງຜູ້ສື່ຂ່າວ ຫຼືວ່າຂອງໂລກໂຊຊຽວມີເດຍທັງຫຼາຍນັ້ນກໍຄື ອາວຸດຍຸດໂທປະກອນປະເພດຕ່າງໆ ທີ່ທາງຈີນ ແລະ ຣັດເຊຍຂົນໄປໃຫ້ ຫຼືວ່າຂົນໄປຊ່ວຍອີຣານນັ້ນ, ໂດຍສະເພາະແມ່ນລະບົບປ້ອງກັນໄພທາງອາກາດຂອງປະເທດຈີນທີ່ສົ່ງໄປຊ່ວຍເຫຼືອອີຣານນັ້ນ, ຫຼາຍຄົນກໍສົງໄສວ່າ ໃນຄວາມເປັນຈິງແລ້ວ ມັນໃຊ້ການໄດ້ຈິງຫຼືບໍ່? ເພາະວ່າມັນມີສອງເຫດການແລ້ວທີ່ເກີດຂຶ້ນຄ້າຍຄຶງກັນ, ບໍ່ວ່າຈະເປັນຢູ່ປະເທດເວເນຊູເອລາ ກໍຄືຢູ່ໃນອີຣານ, ເຫດການທີ່ລະບົບເຣດາຂອງຈີນບໍ່ສາມາດ ເຂົາເອີ້ນວ່າຕ້ານຢັນ ຫຼືວ່າຈັບສັນຍານເຄື່ອງບິນສູ້ຮົບຂອງປະເທດສັດຕູໄດ້ນັ້ນ, ມັນເປັນແບບດຽວກັນ ທ່ານຜູ້ຊົມ, ມັນບໍ່ສາມາດຈັບໄດ້ ຫຼືມັນອາດຈະຈັບໄດ້ ແຕ່ວ່າເຄື່ອງບິນສູ້ຮົບຂອງປະເທດສັດຕູນັ້ນ ມັນມີຫຼາຍຈົນເກີນຕ້ານ ຈຶ່ງບໍ່ສາມາດທີ່ຈະສະກັດກັ້ນໄດ້. ອັນນີ້ກໍອາດຈະເປັນໄປໄດ້. ແຕ່ທີ່ແນ່ໆ ຫຼາຍຄົນກໍຫວາດລະແວງສົງໄສ, ມີຄວາມສົງໄສກັນຫຼາຍວ່າ ເອົາຈິງໆແລ້ວ ລະບົບປ້ອງກັນໄພທາງອາກາດຂອງຈີນ, ລະບົບເຣດາຂອງຈີນທີ່ບອກວ່າມັນເປັນລະບົບເຣດາເທບ ສາມາດກວດຈັບເຄື່ອງບິນລ່ອງຫົນ ຫຼືວ່າເຄື່ອງບິນ F-22 F-35 ຂອງອາເມລິກາໄດ້ນັ້ນ, ແທ້ຈິງແລ້ວມັນຈັບໄດ້ແທ້ຫຼືບໍ່ ທ່ານຜູ້ຊົມ? ເພາະໃນເມື່ອກ່ອນນັ້ນ ເຮົາມັກໄດ້ຍິນສະເໝີວ່າ ລະບົບເຣດາທີ່ຈີນສົ່ງໄປໃຫ້ອີຣານ ແລະກໍເວເນຊູເອລານັ້ນ ສາມາດຈັບເຄື່ອງບິນລ່ອງຫົນ ຫຼືວ່າເຄື່ອງບິນຫາຍຕົວໄດ້ຂອງອາເມລິການັ້ນ ໄດ້ແບບສະບາຍໆ ແລະ ມີວິໄສກວດຈັບໄດ້ 6000 ກວ່າກິໂລແມັດ ທ່ານຜູ້ຊົມ. ແຕ່ວ່າຈາກຕົວຢ່າງທີ່ມັນເກີດຂຶ້ນໃນປະເທດເວເນຊູເອລາ ແລ້ວກໍປະເທດອີຣານນັ້ນ ມັນບົ່ງບອກວ່າມັນໃຊ້ໄດ້ຈິງຫຼືບໍ່ ຫຼືວ່າເປັນພຽງຄຳໂຄສະນາຊວນເຊື່ອເທົ່ານັ້ນ. ອັນນີ້ຫຼາຍຄົນກໍສົງໄສ ແລະ ຕົວຂ້າພະເຈົ້າເອງກໍສົງໄສເຊັ່ນດຽວກັນ ທ່ານຜູ້ຊົມ. ເຊິ່ງມັນກໍໄດ້ສ້າງຄວາມຫວາດລະແວງໃຫ້ກັບບັນດາປະເທດທີ່ເປັນລູກຄ້າຂອງປະເທດຈີນເຊັ່ນດຽວກັນ, ໂດຍສະເພາະປະເທດລາວຂອງພວກເຮົາກໍເປັນອີກປະເທດໜຶ່ງທີ່ມີລະບົບເຣດາທີ່ນຳເຂົ້າຈາກປະເທດຈີນນັ້ນກໍມີເຊັ່ນດຽວກັນ ທ່ານຜູ້ຊົມ. ຖ້າຫາກວ່າເກີດເຫດການໃນລັກສະນະແບບດຽວກັບປະເທດອີຣານນັ້ນ ພວກເຮົາຊິສາມາດຮັບມືໄດ້ບໍ່ ຖ້າວ່າພວກເຮົາບໍ່ມີການກວດສອບລະບົບການທຳງານ ຫຼືວ່າປະສິດທິພາບຂອງເຣດາແບບເອົາຈິງເອົາຈັງຫັ້ນນະ. ສຸດທ້າຍແລ້ວມັນກໍຈະເປັນແບບດຽວກັບເວເນຊູເອລາ ແລະ ກໍອີຣານ ເຊິ່ງມັນບໍ່ສາມາດກວດຈັບອີ່ຫຍັງໄດ້ທັງສິ້ນ. ອັນນັ້ນກໍໜ້າເປັນຫ່ວງເຊັ່ນດຽວກັນ. ຫຼືມັນມີຄວາມເປັນໄປໄດ້ວ່າ ອາດຈະມີຄົນລືມສຽບປັກໄຟກໍເປັນໄປໄດ້. ອັນນີ້ກໍມີເຫດຜົນເຊັ່ນດຽວກັນ ທ່ານຜູ້ຊົມ. ເພາະຢ່າລືມວ່າໃນກອງທັບຂອງແຕ່ລະປະເທດ ມັນກໍມີທັງຄົນດີຄົນບໍ່ດີ, ມັນມີໜອນບ່ອນໄສ້. ເວົ້າງ່າຍໆວ່າ ບາງທີອາດຈະມີຜູ້ບັງຄັບບັນຊາການລະດັບສູງໃນກອງທັບຂອງປະເທດນັ້ນໆ ຮູ້ເຫັນເປັນໃຈກັບສັດຕູກໍເປັນໄປໄດ້ ຫຼືວ່າໄດ້ຮັບຄ່າຈ້າງສິນບົນຈາກປະເທດຂອງສັດຕູກໍເປັນໄປໄດ້. ເມື່ອຮອດເວລາແລ້ວກໍຖອດປັກສຽບອອກ ເຮັດໃຫ້ເຣດາບໍ່ສາມາດປະຕິບັດການ ຫຼືວ່າທຳງານໄດ້ເຊັ່ນດຽວກັນ ທ່ານຜູ້ຊົມ. ອັນນີ້ກໍໜ້າເປັນຫ່ວງ. ອັນນັ້ນຄືພາບລວມທີ່ຂ້າພະເຈົ້ານຳມາສະເໜີຕໍ່ບັນດາທ່ານຜູ້ຊົມໃຫ້ໄດ້ຮັບຊົມຮັບຟັງນຳກັນ. ເວົ້າແລ້ວກໍໜ້າເຫັນໃຈປະເທດອີຣານເປັນຢ່າງຍິ່ງ. ເປັນປະເທດທີ່ຖືກກະທຳ, ເປັນປະເທດທີ່ຖືກລຸມກິນໂຕະກໍວ່າໄດ້. ແຕ່ນານາຊາດ ໂດຍສະເພາະແມ່ນຝັ່ງຕາເວັນຕົກນັ້ນ ກັບລຸມໜ້າ, ແຕ່ນານາຊາດ ໂດຍສະເພາະແມ່ນບັນດາປະເທດຕາເວັນຕົກນັ້ນ ກັບລຽນໜ້າອອກມາກ່າວປະນາມປະເທດອີຣານຢ່າງໜ້າດ້ານໆ ທ່ານຜູ້ຊົມ. ອັນນັ້ນຂ້າພະເຈົ້າຄິດວ່າມັນບໍ່ມີຄວາມຍຸຕິທຳສຳລັບປະເທດອີຣານແມ້ແຕ່ໜ້ອຍດຽວ ທ່ານຜູ້ຊົມ. ສະບາຍດີ.